ທ່ານ ບຸນເຖິງ ດວງສະຫວັນ ຜູ້ສະໝັກໝາຍເລກ 1 ແຂວງອັດຕະປື. ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອັດຕະປື, ປີນີ້ເປັນເທື່ອທຳອິດທີ່ເພິ່ນຈະສະໝັກລົງເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຢູ່ແຂວງອັດຕະປື. ກ່ອນຈະຮອດມື້ເລືອກຕັ້ງ, ພວກເຮົາມາສຶກສາປະຫວັດເບື້ອງຫຼັງ, ຊື່ສຽງຮຽງນາມຂອງເພິ່ນກ່ອນ, ຖິ່ນຖານບ້ານເກີດເປັນຄົນແຂວງໃດ, ຈົບຫຍັງມາ, ຜົນງານການເຄື່ອນໄຫວຂອງເພິ່ນເປັນແນວໃດ. ທ່ານ ບຸນເຖິງ ດວງສະຫວັນ ຜູ້ສະໝັກໝາຍເລກ 1 ເຂດເລືອກຕັ້ງທີ 17 ແຂວງອັດຕະປື, ເກີດເມື່ອວັນທີ 23 ເດືອນ 10 1970 ທີ່ເກີດເມືອງໄຊເສດຖາ ແຂວງອັດຕະປື, ຊົນເຜົ່າລາວ, ສາສະໜາພຸດ. ປັດຈຸບັນຢູ່ບ້ານໂພນຕ້ອງຈອມມະນີ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ຊັ້ນຕຳແໜ່ງພັກ ແລະ ໜ້າທີ່ຮັບຜິດຊອບ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອັດຕະປື. ລະດັບການສຶກສາ, ມັດທະຍົມຕອນປາຍ. ລະດັບວິຊາສະເພາະ, ປະລິນຍາໂທ, ສາຂາວິຊາວິສະວະກຳໂຮງງານອຸດສາຫະກຳ ແລະ ເສດຖະສາດ. ລະດັບທິດສະດີການເມືອງຂັ້ນສູງ. ວັນເດືອນປີເຂົ້າສັງກັດລັດ, 1 ເດືອນ 4 1995. ວັນເດືອນປີເຂົ້າພັກສົມບູນ, 16 ເດືອນ 10 2006. ການເຄື່ອນໄຫວໂດຍຫຍໍ້ໃນແຕ່ລະໄລຍະ, 1995 ຫາ 2005 ເປັນພະນັກງານວິຊາການຢູ່ກົມອຸດສາຫະກຳ ແລະ ຫັດຖະກຳ, ກະຊວງອຸດສາຫະກຳ ແລະ ຫັດຖະກຳ. 2005 ຫາ 2010 ເປັນຫົວໜ້າພະແນກຄົ້ນຄວ້ານະໂຍບາຍ ຢູ່ກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ. 2010 ຫາ 2012 ເປັນຮອງຫົວໜ້າກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ. 2012 ຫາ 2016 ເປັນທີ່ປຶກສາຝ່າຍເສດຖະກິດການຄ້າ, ສັງກັດຢູ່ສຳນັກງານຜູ້ຕາງໜ້າຖາວອນແຫ່ງ ສປປ ລາວ. 2016 ຫາ 2017 ເປັນຮອງຫົວໜ້າກົມນະໂຍບາຍການຄ້າຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າ. 2017 ຫາ 2018 ເປັນຮອງຫົວໜ້າກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ. 2018 ຫາ 2021 ເປັນຫົວໜ້າກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ. 2021 ຫາ 2025 ເປັນຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. 2025 ຫາ 2026 ເປັນຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. 2026 ຫາປັດຈຸບັນ ເປັນກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອັດຕະປື. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.